ສະບາຍດີທ່ານ ສະບາຍດີ. ຕອນນີ້ຢູ່ຊັ້ນ 3 ເດີທ່ານ. ມື້ນີ້ວັນທີເທົ່າໃດນີ້? 9 ວັນທີ 9 ເດືອນ 11 ເດີທ່ານ ປີ 2025 ເນາະ. ງານ BP Matrix ຂອງທີມງານເດີທ່ານເນາະ ເພັດແກ້ວມັງກອນ ກັບທີມງານເພັດຊັບບາລະມີເນາະ ມາປະຊຸມ. ດຽວເບິ່ງບັນຍາກາດພາບລວມທ່ານເນາະ ຊິເປັນຈັ່ງໃດເດີທ່ານ ຕິດຕາມຊົມ. ນີ້ແຫຼະບັນຍາກາດເຮົາ. ເອົາ ຖ່າຍຮູບບັດນີ້ ໜຶ່ງ ສອງ ສາມ. ໂອເຄ ໄປ ດຽວຖ່າຍທາງນີ້ຕໍ່. ເອົາຄວາມຮູ້ມື້ນີ້ ຕັ້ງໃຈເອົາຄວາມຮູ້ເດີ. ເອົາ ຕັ້ງໃຈເອົາຄວາມຮູ້ເດີ. ອ່ະ ແນມກ້ອງ ເອົາ ໜຶ່ງ ສອງ ສາມ. ພໍດີງາມສ່ຳນີ້ເນາະ. ໂອເຄ ໄປ ຕອນນີ້ທີມງານເນາະ ເອົາ ໜຶ່ງ ສອງ ສາມ. ຫັນໜ້າມານຳແມ່ ຫັນໜ້ານຳ ຫັນໜ້າຊ້າກໍໄດ້ ຫັນໜ້າຊ້າມາ ຫັນໜ້າຊ້າແມ່. ໂອເຄ ເອົາ ໜຶ່ງ ສອງ ສາມ. ເອົາໜ້າຊ້າໜ້ອຍ. ໂອເຄ ເອົາ ຫັນໜ້າຊ້າໆ. ໂອ້ ຊ້າ before me ໄປດີຕົວະ ໄອ້ພວກລາວຈັດການໄວ້ນັ້ນ. ລາວຄົນກິນໄດ້ຊ່ວງໂລດວ່າຊັ້ນເດ. ກິນປຸບເຊົາປັບ. ຖ້າຜູ້ໃດບໍ່ປັບ ຊື້ອີກ. ເຮັດບົນຕີເພິ່ນ ມື້ອື່ນ ມື້ອື່ນ. ຫຼັງຈາກທີ່ສຳເລັດການປະຊຸມຮຽບຮ້ອຍເນາະ ທີມງານກໍສັ່ງອໍເດີສິນຄ້າ ແລ້ວກໍຕຽມໂຕ. ເຮັດຈັ່ງໃດນີ້ ເຮັດຈັ່ງໃດ ກັບເລີຍບໍ່? ເຈົ້າ ກັບ. ໂອເຄເນາະ ກັບເລີຍ ຈ ວດໆ. ເຈົ້າ ຕຽມພ້ອມເນາະ ພໍ່ໃຫຍ່ເນາະ? ຕຽມພ້ອມ ຕຽມພ້ອມ ພ້ອມລຸຍເນາະ. ໂອ້ຍ ປະມານວ່າທ້າຍເດືອນ 11. ສະແດງວ່າຍື່ນເອກະສານມື້ໃດ? ສະຫຼຸບກັນແລ້ວຕິ? ຍັງ ຍັງ ເພິ່ນກຳລັງ ເພາະວ່າຊ່ວງນີ້ເຂົາຍັງຄຸມກ່ຽວເຂົ້າ ໄປທາງນີ້ແລ້ວບໍ່ໄດ້ເຂົ້າ. ໂອເຄເນາະ. ໂອເຄ ສະແດງວ່າທ້າຍເດືອນນີ້ເນາະ ເດືອນ 11. ໂອເຄ ໂອເຄ. ເຫັນບຸນສົມພອນຖາມຫາແຕ່ບັກຈອງເນາະ. ຍັງມີຫຼາຍຢູ່ບໍ່ບັກຈອງ? ບໍ່ໄດ້ລາບຢູ່ ໂອ້. ຕົວນີ້ນີ້ແມ່ນຈະບຳລຸງກ່ຽວກັບພວກລຳຕົ້ນເນາະ ພວກໃບເນາະ ສັບພະຄຸນຂອງມັນກະຈະ ເຊິ່ງໃນຕຸກນີ້ກະຈະມີຄຸນນະພາບສູງ ເປັນນະວັດຕະກຳໃໝ່ຂອງບໍລິສັດເຮົາເນາະ ເຮັດມາເພື່ອການກະເສດຕະກຳໃນຍຸກສະໄໝໃໝ່ເນາະ ເຊິ່ງຈະມີອາຫານຫຼັກ ອາຫານເສີມ ອາຫານຮອງເນາະ ຄົບເປັນເຊັດຢູ່ໃນຕຸກດຽວນີ້ເນາະ. ສັບພະຄຸນຂອງມັນກໍຄື ມັນຈະຊ່ວຍໃນການຈະເລີນເຕີບໂຕຂອງຕົ້ນໄມ້. ໃນການມາຢືນຢູ່ຕົງນີ້ນຳບໍລິສັດຂອງພວກເຮົາ ກໍໄດ້ມີການແນະນຳຈາກທາງອາຈານແອ ເພິ່ນໄດ້ແນະນຳມາ ໃຫ້ມາຮຽນເອົາຄວາມຮູ້ເນາະ ຈາກລາວຜູ້ຂາຍ ເຊິ່ງວ່າຂໍໃຫ້ທາງພວກທ່ານໃຫ້ກຽດ ຕົບມືໃຫ້ກຽດອາຈານແອ ໃຫ້ໄດ້ນຳ. ອັນນີ້ບໍລິສັດປາສະດູລາວ ເປັນທີ່ຕັ້ງຢູ່. ກ່ອນອື່ນກໍຊິຂໍສູ່ຕົວນີ້ກ່ອນເນາະ ໝາຍຄວາມວ່າ ບ້ານໜອງປະນວນຂອງພວກເຮົາຫັ້ນ ໄລຍະຜ່ານມາເຄີຍໃຊ້ປຸ໋ຍບໍ່? ເຄີຍ. ໃຊ້ປຸ໋ຍຫຍັງແດ່? ປຸ໋ຍເຄມີ. ສະແດງວ່າໃຊ້ປຸ໋ຍເຄມີເນາະ ແຕ່ປຸ໋ຍແບບອັນນ່າ ອິນຊີຫຍັງ ເຄີຍໃຊ້ຫຼືວ່າບໍ່? ບໍ່ເຄີຍໃຊ້. ແບບນີ້ດິນເປັນຈັ່ງໃດ ຫຼັງຈາກພວກທ່ານເຄີຍໃຊ້ ຫຼືວ່າໄປແວະເພຈຊີມໍ ແວະຢາມທາງບໍລິສັດປາສະໂກລາວເຮົາກໍໄດ້ເນາະ ເພາະວ່າບໍລິສັດເຮົາຈະໄດ້ເປີດຕະຫຼອດເນາະ ຍິນດີຕ້ອນຮັບລູກຄ້າທຸກທ່ານທີ່ວ່າຢາກໄດ້ສິນຄ້າ ຫຼືວ່າສົນໃຈຢາກມາເບິ່ງບໍລິສັດເນາະ. ມື້ນີ້ອັນທາງຂ້າພະເຈົ້າຈະມີສິນຄ້າຫຼາຍຢ່າງເນາະ ມານຳສະເໜີໃຫ້ທາງພໍ່ແມ່ປະຊາຊົນ ຫຼືວ່າພໍ່ແມ່ພີ່ນ້ອງໃຫ້ຮັບຮູ້ເນາະ ກ່ຽວກັບ ອາດຈະມີຫຼາຍເນາະ ອັນນີ້ເຮົາຈະສະເໜີຕົວນີ້ໃຫ້ເປັນຕົວປັບປຸງດິນໂດຍກົງເນາະ ຄືວ່າຕົວນີ້ຈະຊ່ວຍເຮັດໃຫ້ດິນດຳ ດິນຊຸ່ມ ຫຼືວ່າດິນອົມນ້ຳໄດ້ດີເນາະ. ຕົວນີ້ກໍຈະແມ່ນຕົວບຳລຸງດິນໂດຍກົງ ເຊິ່ງວ່າຕົວນີ້ເປັນຕົວບຳລຸງດິນໂດຍກົງເລີຍ. ຫຼັກການໃຊ້ເນາະ ຫຼືວ່າວິທີການໃຊ້ ຈະແມ່ນໃຊ້ຝາຂອງປຸ໋ຍເນາະ ຈະຊ່ວຍເລັ່ງໃຫ້ພືດເຮົາຈັບໝາກກັບ ຫຼືວ່າໝາກໜາ ໝາກເພີ່ມໝາກວ່າຊັ້ນຊະເນາະ ຫຼືວ່າມັນຈະຊ່ວຍໃນເລື່ອງເພີ່ມໝາກ ເພີ່ມດອກ ບໍ່ໃຫ້ດອກດົນ ຫຍັງຊີ້ ເຮັດໃຫ້ໝາກຂອງເຮົາແຂງແຮງ ດອກຂອງພືດແຂງແຮງເນາະ. ຖືວ່ານີ້ຈະເປັນສູດ 3 ເນາະ ສູດ 3 ໃນຕົວນີ້ ໂຕນີ້ເນາະ ຈະຊ່ວຍ ຊຸດໜຶ່ງນີ້ລາຄາປະມານຢູ່ ຄັນວ່າຊຸດໜຶ່ງ ສູດໜຶ່ງ ສູດສອງນີ້ 10 ຂວດ ປະມານຢູ່ 10,500 ບາດເນາະ. ກະຕົກຢູ່ປະມານຂວດໜຶ່ງ 700,000 ເນາະ 700,000 ປາຍໆ ໜຶ່ງ ປະມານນີ້. ເພາະວ່າຂ້າພະເຈົ້າກໍບໍ່ຈື່ປານໃດວ່າມັນຊິຖືກເປະໆນະ ປະມານເນາະ ປະມານ 700,000 ປາຍໆ. ເພາະວ່າບັນດາສິນຄ້ານີ້ເຂົາຊິຕິດເປັນເງິນບາດໝົດ. ແລ້ວແຕ່ເລດຂອງເງິນ ວ່າຈະໄດ້ ບໍ່ ປະຊາຊົນທຸກທ່ານ ຂ້າພະເຈົ້າຊື່ແມ່ອອນ ຢູ່ບ້ານໜອງພະນວນ ເມືອງປາກຊ່ອງ ແຂວງຈຳປາສັກ ຊິມາເປັນໂຕແທນຂອງບໍລິສັດພາສໂກລາວ ຊິມາເປັນ FC ຊິມາໃຫ້ພໍ່ແມ່ພີ່ນ້ອງປະຊາຊົນໄດ້ຮັບຮູ້ ແລກເນາະ ໂຕນີ້ແມ່ນປຸ໋ຍ ໂຕນີ້ແມ່ນໂຕປຸ໋ຍທີ່ຈະເສີມຈຸລິນຊີໃນດິນເນາະ. ໂຕນີ້ແມ່ນວິທີ ສັບພະຄຸນຂອງມັນນີ້ແມ່ນຈະສ້າງຈຸລິນຊີໃຫ້ດິນ ໃຫ້ດິນຂອງເຮົານີ້ຈາກດິນທີ່ເປັນກົດເປັນດ່າງ ດິນມັນແຂງເນາະ ມັນເສື່ອມເສຍ ມັນເປັນເຊື້ອລາ ເພາະວ່າເຮົາໃຊ້ປຸ໋ຍເຄມີມາຫຼາຍແລ້ວ ມັນເຮັດໃຫ້ດິນຂອງເຮົາເສື່ອມຄຸນນະພາບ. ປຸ໋ຍໂຕນີ້ສາມາດທີ່ຈະຟື້ນຟູດິນຂອງເຮົາໄດ້ເນາະ. ເປັນຈັ່ງໃດ ການມາຮ່ວມງານຂອງເຮົາໃນມື້ນີ້ ການໄປການມາສະດວກຢູ່ບໍ່? ສະດວກ ບໍ່ປານໃດແຫຼະ ຕົກຂີ້ຕົມ ເນາະ ເພາະວ່າທາງບ້ານເຮົາກໍຝົນຕົກຫຼາຍແດ່ເນາະ ຊ່ວງນີ້ເນາະ. ຂ້າພະເຈົ້າເອງຊື່ທ້າວຄຳພູນ ຄຳບຸນເຮືອງເນາະ ຫຼືວ່າກ່ອນເຮົາຊິເລີ່ມພິທີ ຂໍອ່ານຫຼິ້ນກິດຈະກຳແດ່ໜ້ອຍໜຶ່ງເນາະ. ຢາກເຮັດກິດຈະກຳນຳກັນບໍ່? ຢາກ. ເນາະ ຖ້າຂ້າພະເຈົ້ານະຄອນປາກເຊເນາະ ຫຼືວ່າຕັ້ງຢູ່ບ້ານແກ້ວສຳພັນ ນະຄອນປາກເຊ ແຂວງຈຳປາສັກ ອັນນີ້ເນາະ ຫຼືວ່າຕັ້ງຢູ່ຫຼັກ 2 ຂ້າງ 80 ມ. ທຸກຄົນໄດ້ເຄີຍເຂົ້າມາຢູ່ບໍ່ ຢູ່ແຖວ 80 ມ.? ເຄີຍ. ຖ້າເຄີຍເຂົ້າມາແລ້ວ ຖ້າເທື່ອໜ້າໄດ້ເຂົ້າມາແລ້ວ ກະເຊີນເຂົ້າມາຢ້ຽມຢາມບໍລິສັດເຮົາໄດ້ເດີ ຍິນດີຕ້ອນຮັບຕະຫຼອດ. ເນາະ ຮຽນທາງເລຂາ ຮຽນທາງຫົວໜ້າໜ່ວຍງານຂອງການກະສິກຳປ່າໄມ້ເມືອງເນາະ ຂໍສະແດງເຜີຍແຜ່ໃຫ້ພີ່ນ້ອງໄດ້ຮູ້ຈັກເນາະ ຄືວ່າບໍລິສັດເຮົານີ້ແມ່ນ ຈຸດປະສົງຫຼັກໆນີ້ແມ່ນຈະເຮັດກ່ຽວກັບການກະເສດເນາະ ເປັນຫຼັກເນາະ ເຊິ່ງເພິ່ນຈະໄດ້ນຳສິນຄ້າຫຼາຍປະເພດເຂົ້າມາ ບໍ່ວ່າຈະເປັນທາງຄວາມສວຍຄວາມງາມ ແລະ ທາງດ້ານສຸຂະພາບເນາະ ແລະ ຫຼັກໆນີ້ແມ່ນຈະເຮັດກ່ຽວກັບການກະເສດເນາະ. ຄືວ່າບໍລິສັດນີ້ແມ່ນຍັງໃຫຍ່ນີ້ແມ່ນຕັ້ງຢູ່ປະເທດໄທ ແລະ ໄດ້ຂະຫຍາຍມາແລ້ວເປັນສີ່ສາຂາເນາະ ຢູ່ປະເທດກຳປູເຈຍ ແລ້ວກະພະມ້າ ແລ້ວກະລາວເຮົາເນາະ. ຂຶ້ນມາເພື່ອບັນຍາຍສິນຄ້າ ຫຼື ແນະນຳສິນຄ້າຂອງບໍລິສັດພາສໂກລາວ ເຊິ່ງບໍລິສັດພາສໂກລາວຂອງພວກເຮົາມີສິນຄ້າຫຼາກຫຼາຍຊະນິດເນາະ ເຊິ່ງເພິ່ນໄດ້ເປັນຕົວແທນມາຈາກປະເທດໄທເນາະ ແລະ ກະເປັນໜຶ່ງດຽວຂອງບໍລິສັດພາສໂກລາວທີ່ຕັ້ງຢູ່ປະເທດລາວຂອງພວກເຮົາ ເປັນຕົ້ນວ່າຄືກະຕັ້ງຢູ່ບ້ານແກ້ວສຳພັນ ນະຄອນປາກເຊ ແຂວງຈຳປາສັກ. ພວກທ່ານເຄີຍໄດ້ໄປຢ້ຽມຢາມເພິ່ນຢູ່ບໍ່? ບໍ່. ໂອ້ ສະແດງວ່າບໍ່ທັນຮູ້ກັນເດ້ນີ້ເນາະ ເຮົາມີບັນຫາແມ່ນບໍ່? ແມ່ນ. ມີບັນຫາຍ້ອນຫຍັງເນາະ? ອັນນີ້ກະຂໍແນະນຳຜົນເສຍຫາຍຂອງມັນ. ໜຶ່ງເນາະ ບ່ອນເຮົາທຳການຜະລິດເນາະ ບໍ່ວ່າຊິປູກ ຫຼື ເຮັດສວນ ຫຼື ເຮັດນາກໍດີເນາະ ຊິປູກພືດປູກຜັກກໍແລ້ວແຕ່ ປູກເຂົ້າກໍດີ ມັນສາເຫດເພິ່ນວ່າ ດິນເຮົາເນາະ ເຮົາໄດ້ນຳໃຊ້ມາຫຼາຍຟ້າຫຼາຍປີແລ້ວ ເຮັດໃຫ້ດິນເຮົາມັນມີການຈືດ ດິນເຄັມ ດິນສົ້ມ ຫຼືວ່າດິນບວມ ດິນມີສ່ຽງ ຫຼືມີພະຍາດເນາະ ເພິ່ນຈະໄດ້ນຳສິນຄ້າຂອງເພິ່ນມາແນະນຳ ແລະ ກໍມາຊ່ອຍພີ່ນ້ອງເຮົາແກ້ໄຂບັນຫາດັ່ງກ່າວນີ້ໃຫ້ໄດ້ເນາະ. ຖ້າວ່າພວກທ່ານພ້ອມຫຼືຍັງຈະໄດ້ຮັບຟັງເລື່ອງສິນຄ້າຂອງເພິ່ນ? ພ້ອມ. ຖ້າພ້ອມແລ້ວ ເພື່ອບໍ່ໃຫ້ຊັກຊ້າເສຍເວລາເນາະ ຂ້າພະເຈົ້າຈະແນະນຳໄປເປັນເທື່ອລະຂັ້ນຕອນເນາະ. ຂັ້ນຕອນທີໜຶ່ງເນາະ ຖ້າວ່າດິນເຮົາສົ້ມ ດິນເຮົາເຄັມ ເພາະວ່າວິທີການນຳໃຊ້ປຸ໋ຍຈຸລິນຊີນີ້ ແມ່ນນ້ຳ 20 ລິດ ຫຼືວ່າໜຶ່ງຖັງເນາະ ທີ່ເຮົາເຈຍເນາະ ຕໍ່ໜຶ່ງຝາເນາະ ສົມກັນເນາະ ສີດໃສ່ດິນເລີຍເນາະ ຫຼືວ່າຄັນວ່າເຮົາກະວ່າຊິສີດໝົດໃນມື້ດຽວ ປະສົມບາດດຽວເລີຍກໍໄດ້ເນາະ ປະສົມບາດດຽວເລີຍກໍໄດ້ ເພາະວ່າເຮົາປະສົມໃສ່ແທ່ງໃຫຍ່ໂລດ. 1000 ລິດ 1000 ລິດຕໍ່ໜຶ່ງກະປຸກ ໜຶ່ງຂວດເນາະ ເຮົາຈະສີດ ມັນປັບປຸງດິນໃຫ້ດິນງາມ ດິນປຸກປຸຍ ດິນດຳເນາະ. ນີ້ ໃຫ້ພີ່ນ້ອງໄດ້ຮູ້ຈັກກ່ຽວກັບຜະລິດຕະພັນນະວັດຕະກຳໃໝ່ຂອງບໍລິສັດເຮົາເນາະ ທີ່ໄດ້ຜະລິດຂຶ້ນມາເນາະ ເປັນຜະລິດຕະພັນໃໝ່ ຜະລິດຕະພັນທີ່ດີ ມີຄຸນນະພາບເນາະ ເພາະວ່າມັນເໝາະກັບຍຸກ ກ່ຽວກັບການເຮັດການກະເສດໃນຍຸກໃໝ່ສະໄໝໃໝ່ເນາະ ຕົວນີ້ເນາະ. ຖ້າພີ່ນ້ອງສົນໃຈໃນສິນຄ້າ ຫຼືວ່າຢາກໃຫ້ຕົ້ນກາແຟ ຫຼືວ່າຕົ້ນເຂົ້າ ຕົ້ນພືດຂອງທ່ານນັ້ນປູກງາມ ມີຄຸນນະພາບເນາະ ນັ້ນຄືທາງບໍລິສັດຂອງບໍລິສັດພາສໂກລາວເຮົາເນາະ. ເຊິ່ງວ່າຜະລິດຕະພັນຊິ້ນແລກທີ່ຂ້າພະເຈົ້າຈະມາແນະນຳນີ້ແມ່ນ ຄືທາງບ້ານເຮົາເນາະ ເພາະວ່າມັນມີບັນຫາເກີດຂຶ້ນມາກມາຍເນາະ ບໍ່ວ່າຊິເປັນກາເຟຫຼົ່ນ ກາເຟເຫຼືອງ ແມງໄມ້ເນາະ ເຂົ້າມາເຈາະ ເຂົ້າມາກິນກາເຟຂອງເຮົາເນາະ ສັດຕູພືດເຂົ້າມາທຳລາຍພືດຂອງເຮົາ. ມື້ນີ້ເຮົາມີຜະລິດຕະພັນທີ່ດີເນາະ ທີ່ມາຊ່ວຍໃຫ້ທ່ານຫຼຸດພົ້ນຈາກຈຸດນີ້ເນາະ. ເປັນຢາ ມັນເປັນວັກຊີນປ້ອງກັນໂລກໄຂ້ເຈັບໃຫ້ກັບຕົ້ນພືດຂອງທ່ານເນາະ ບໍ່ວ່າຊິເປັນກາເຟບໍ ຕົ້ນມັນ ຫຼືວ່າຕົ້ນເຂົ້າເນາະ ພືດຜັກຕ່າງໆທີ່ເຮົາປູກເນາະ. ຕົວນີ້ມັນເປັນຢາວັກຊີນເນາະ ທີ່ປ້ອງກັນໂລກຂອງພືດຂອງເຮົາເນາະ. ຖ້າວ່າພືດຂອງເຮົານີ້ຕິດເຊື້ອໂລກນີ້ ບໍ່ວ່າຊິເປັນມະແລງແມງໄມ້ເນາະ ເຂົ້າມາເຈາະ ເຂົ້າມາກິນພືດຂອງເຮົາ ຫຼືວ່າຕົ້ນໄມ້ຂອງເຮົານີ້ຂາດສານອາຫານເນາະ ກົກມັນຊິຕາຍໄປ ມັນເຫຼືອງ ກິນແມງໄມ້ໃຫ້ໜີຫ່າງຈາກຕົ້ນພືດຂອງເຮົາເນາະ ເພາະວ່າຕົວນີ້ມັນມີສານໜຶ່ງທີ່ເຮັດໃຫ້ສັດຕູພືດບໍ່ກ້າເຂົ້າມາໃກ້ຕົ້ນໄມ້ຂອງເຮົາເນາະ. ຖ້າຕົ້ນໄມ້ຂອງທ່ານນີ້ມີເພ້ຍ ຫຼື ແມງໄມ້ເຂົ້າມາກິນນີ້ ໂຕນີ້ສາມາດຊ່ວຍໄດ້ເນາະ. ຖ້າພີ່ນ້ອງສົນໃຈໃນສິນຄ້າເນາະ ຫຼືມີສິ່ງທີ່ຢາກສອບຖາມເພີ່ມເຕີມ ສາມາດສອບຖາມຕອນນີ້ ຫຼືວ່າສອບຖາມໃນຫຼັງໄມໄດ້ເນາະ. ໃນການບັນຍາຍວ່າທາງບໍລິສັດເຮົາມີໂປຣຈັດໃຫ້ເນາະ ເປັນພິເສດເນາະມື້ນີ້ ເພາະວ່າລາຄາປົກກະຕິທີ່ເຮົາຈະຂາຍຢູ່ນີ້ປະມານລ້ານປາຍພີ່ນ້ອງ. ຖ້າພີ່ນ້ອງຊື້ມາໃນມື້ນີ້ ເຮົາຈະໄດ້ລາຄາເປັນພິເສດປະມານ 700,000 ເທົ່ານັ້ນພີ່ນ້ອງ. ຖ້າສົນໃຈກະຕິດຕໍ່ທາງ MC ເພິ່ນເປັນຜູ້ຂາຍໄດ້ເລີ. ເວລາດີ ເວລາເຊີນ ຈະມາແນະນຳເລື່ອງສິນຄ້າເພື່ອການກະເສດ ເປັນຕົ້ນວ່າເລື່ອງປຸຍເມັດ ແລະ ປຸຍໝາກ ປຸຍເມັດ ແລະ ປຸຍນ້ຳເນາະ ເຊິ່ງນຳມາແນະນຳແດ່ບັນດາທ່ານພໍ່ແມ່ພີ່ນ້ອງຂອງພວກເຮົາ ເປັນຕົ້ນວ່າຢູ່ບ້ານເຮົາມີຜົນກະທົບທາງດ້ານການກະເສດຫຼາຍຢ່າງເນາະ ເປັນຕົ້ນວ່າດິນສົ້ມດິນເຄັມ ຫຼືປູກພືດບໍ່ໄດ້ຮັບຜົນເນາະ ຈັ່ງຊັ້ນລະເຮັດໃຫ້ຕົ້ນໄມ້ເຮົາຕາຍ ຫຼືວ່າມີມະແລງໄມ້ມາກັດມາກິນ ຫຼືວ່າເຮັດໃຫ້ໝາກຜຸໝາກຫຼົ່ນເນາະ. ຈັ່ງຊັ້ນ ເກົ້າກະເສດນາໂນ ນ້ຳສູດໜຶ່ງເນາະ ເພື່ອວ່າມາສີດໃຫ້ຕົ້ນພືດຂອງພວກເຮົາໄດ້ມີລຳງາມ ໃບໜາ ງ່າດົກ ແລະກະຖອດຍອດໄວ ພ້ອມດ້ວຍພາວເວີກຣີນໜຶ່ງຊຸດເນາະ ແລະກະຕໍ່ມາອີກຊຸດທີສາມ ຊຸດທີສອງເນາະ ຊຸດທີສອງນີ້ກະຄືປຸຍເກົ້າກະເສດນາໂນສູດນ້ຳ ສູດສອງເນາະ ຖືວ່າໂຕນີ້ນີ້ແມ່ນໃຊ້ໂດຍສະເພາະລະຫວ່າງພືດເຮົາຈະໄດ້ຮັບຜົນ ຖືວ່າກຳລັງເປັນດອກ. ການຕະຫຼາດຂອງບໍລິສັດພັດທະນາລາວ ບໍລິສັດພັດທະນາລາວຕັ້ງຢູ່ບ້ານແກ້ວສຳພັນ ຫຼືວ່າຕະຫຼາດຫຼັກ 2 ເນາະ ສາຂາເມືອງປາກເຊ ແຂວງຈຳປາສັກ ເພິ່ນໄດ້ຜະລິດຕະພັນເຂົ້າ ເພື່ອເປັນສິນຄ້າຂາເຂົ້າອອກທີ່ມີຜະລິດຕະພັນຫຼາກຫຼາຍ ແຕ່ຢ່າງຫຼັກໆ ເປັນຜະລິດຕະພັນຂອງບໍລິສັດພັດທະນາລາວເຮົາມີສອງຂອດ ຂອດໜຶ່ງນີ້ນຳມາ ພັນເນາະ ນະຄອນປາກເຊ ແຂວງຈຳປາສັກ ແລະເພິ່ນມີເອກະສານຖືກຕ້ອງຕາມກົດໝາຍເນາະ ທີ່ເພິ່ນໄດ້ມາຕັ້ງບໍລິສັດນີ້ຢູ່ໃນປະເທດລາວຂອງພວກເຮົາເນາະ ແລະເພິ່ນມີເຄືອຂ່າຍ ຫຼືວ່າໄດ້ຂະຫຍາຍອອກ ມີຢູ່ສີ່ປະເທດເນາະ ມີລາວ ມີຫວຽດນາມ ກຳປູເຈຍ ແລະກະມຽນມາເນາະ. ຂ້າພະເຈົ້າເຂົ້າມາໃນນາມເປັນ ໜ້າທີ່ ສະເພາະປຸຍໂຕນີ້ເນາະ ໃຫ້ບັນດາພີ່ນ້ອງເຮົາໄດ້ຮັບຮູ້ເຂົ້າໃຈເນາະ ແລ້ວກະໂອກາດຕໍ່ໄປກໍຍັງມີທ່ານທີ່ມີຄວາມຮູ້ຄວາມສາມາດຂອງບໍລິສັດເຮົາຊິໄດ້ຂຶ້ນມາບັນຍາຍເນາະ. ໂອກາດຕໍ່ໄປພວກທ່ານພ້ອມທີ່ຈະພົບເພິ່ນບໍ່ ຫຼືຍັງ? ຖ້າພ້ອມ ຂໍສຽງຕົບມືດັງໆໃຫ້ແດ່ ອາຈານສຸນະທຳ ຈັນທີ. ໂອ້ຍ ມັນແລ່ນເວລາ ລາວເນາະ. ຖືວ່າບໍລິສັດພາສໂກລາວເຮົານີ້ຕັ້ງຢູ່ບ້ານແກ້ວສຳພັນ ຢູ່ຫຼັກ 2 ເມືອງປາກເຊ ແຂວງຈຳປາສັກເນາະ, ເຊິ່ງມີແມ່ໃຫຍ່ຕັ້ງຢູ່ປະເທດໄທ ຄືບໍລິສັດພາສໂກໂມບາຍເນາະ. ເຊິ່ງທີມງານເຮົາ ຂ້າພະເຈົ້າເອງໄດ້ມາໃນມື້ນີ້ກໍຄືຊິໄດ້ມາບັນຍາຍສິນຄ້າເນາະ ກ່ຽວກັບປຸ໋ຍ ຄືວ່າປຸ໋ຍທີ່ຈະບັນຍາຍນີ້ຄືປຸ໋ຍກາວກະເສດນາໂນສູດ 1 ເນາະ. ສູດນີ້ຄືເປັນສູດບຳລຸງ ຄືພືດເຮົາບໍ່ສົມບູນແຫຼະເນາະ ຄືວ່າ ຄັບ ຕົວນີ້ຄືເປັນຕົວບຳລຸງ ຖ້າພົບບັນຫາສິ່ງທີ່ວ່າເຮົາໄດ້ເລົ່າມາຄືເມື່ອກີ້ນີ້ເນາະ ຄືວ່າຕົວນີ້ຊ່ວຍບຳລຸງໄດ້ ຄືປຸ໋ຍກາວກະເສດນາໂນສູດ 1. ຖ້າພືດເຮົາຮາກຫຼາຍແລ້ວ ສົມບູນແລ້ວ ມີບໍ່ບັນຫາທີ່ວ່າໃບງໍ ໃບກຸກ ໃບດ່າງ ຖ້າພືດໄດ້ຮັບອາຫານສົມບູນ? ສາມ ລາວ ສີ່ ພະມ້າເນາະ. ມື້ນີ້ຂ້າພະເຈົ້າຈະມາບັນຍາຍກ່ຽວກັບສິນຄ້າເນາະ ຂອງບໍລິສັດພາສໂກລາວ. ບໍລິສັດພາສໂກລາວມີສິນຄ້າຫຼາກຫຼາຍເນາະ, ຫຼັກໆແມ່ນເພິ່ນເນັ້ນກ່ຽວກັບການກະເສດເນາະ, ການກະເສດ ບໍ່ວ່າລົດປຸ໋ຍເນາະ. ມື້ນີ້ຂ້າພະເຈົ້າຊິໄດ້ມາບັນຍາຍກ່ຽວກັບປຸ໋ຍສູດທີ 1 ເນາະ. ປຸ໋ຍສູດທີ 1 ນີ້ແມ່ນໃຊ້ກ່ຽວກັບພືດທີ່ວ່າປູກໃໝ່ ຫຼືວ່າພືດຮາກຫຼາຍເນາະ, ຮາກຜ່ອຍ. ເມື່ອຮາກຫຼາຍຈັດສັນແລ້ວ ເຮັດໃຫ້ພືດແຂງແຮງດີ, ມັນກິນອາຫານໄດ້ດີເນາະ ແລະ ເຮັດໃຫ້ລຳຕົ້ນແຂງແຮງດີ. ຂ້າພະເຈົ້າຈະບັນຍາຍສິນຄ້າ ຊິມີສ່ຳນີ້ເນາະ. ຖ້າວ່າທາງພວກທ່ານມີຄວາມສົນໃຈຫຼືບໍ່ ຢາກຖາມສິນຄ້າໃດເນາະ, ຢາກຖາມ ຕິດຕໍ່ມາທາງໜ່ວຍງານໄດ້ເນາະ. ບໍລິສັດ ສະມາຊິກບໍລິສັດພາສໂກລາວມາໃຫ້ພໍ່ແມ່ພີ່ນ້ອງທາງບ້ານເຮົາໃຫ້ຮັບຮູ້ຜະລິດຕະພັນຂອງບໍລິສັດພາສໂກລາວຂອງເຮົາ ກໍມີຫຼາຍຢ່າງ ປຸ໋ຍເມັດ ປຸ໋ຍນ້ຳ ແລ້ວມີຜະລິດຕະພັນເພື່ອສຸຂະພາບ ແລະ ຄວາມສວຍຄວາມງາມ. ອັນພໍ່ແມ່ປະຊາຊົນຢາກຕ້ອງການຮັບ ພາສໂກ YM. 15,000 ນ້ອງເອ ສິນຄ້າ 15,000 ລາວຖາມຂ້ອຍຄືນ 15,000 ລາວກໍບອກໄປດຽວ.